ທາງປະເທດຫວຽດນາມ ມາສ້າງຄອບຄົວຢູ່ບ້ານກອກນີ້ແຫຼະ ລາວກະມ່ວນເນາະ ຢູ່ພີ້ເນາະ. ຂຶ້ນໄຮ່ບໍ່? ກາດເຮືອນສາວນວນພີ່ນ້ອງ ກິນເຂົ້າແລ້ວແລ້ວມື້ນີ້? ແລ້ວແລ້ວ. ໄດ້ເພິ່ນລະກິນນະ? ໄດ້ກົບຂຽດ. ໄດ້ກົບຂຽດ. ພາກັນໄປການມື້ຄືນນີ້ບໍ່? ໂດຍ. ຄັບ ທັກທາຍສະບາຍດີຍາມເຊົ້າໆນະ FC ທຸກຄົນ. ຕອນເຊົ້າໆ ສວາຍໆ ອາກາດກຳລັງແຈ່ມໃສດີເນາະ. ເຮົາກໍຈະພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລ້ວກໍວິຖີນຳສະເໜີເລື່ອງລາວສາລະຄະດີ ວິຖີຊີວິດເນາະ ທີ່ຊົນນະບົດ ບ້ານໜອງນວນ ພີ່ນ້ອງ ບໍ່ຮູ້ວ່າລາວຢູ່ຫຼືບໍ່ມື້ນີ້ເນາະ. ເຮົາຕິດຕາມຮັບຊົມນຳກັນ. ໃນຍາມເຊົ້າໆ ສວາຍໆ ແບບນີ້ ເຂົາເຈົ້າເລີ່ມ ບາງຄົນກໍຂີ່ລົດໄຖເນາະ ໄປໄຮ່ ໄປສວນມັນ ລະດູການນີ້ເນາະ ເຂົາເຈົ້າກົ່ນມັນ ພີ່ນ້ອງເອີຍເນາະ. ບັນຍາກາດໃນຍາມສວາຍໆ ແບບນີ້ ເຂົາເຈົ້າໄປກົ່ນມັນ ເຮັດວຽກເຮັດງານ ສວາຍໆ ໝອກກຳລັງເລີ່ມໃກ້ຊິໝົດນະ ພີ່ນ້ອງນະ ສວາຍໆ ແບບນີ້ນະ. ເຮັດໃຫ້ສິ່ງທີ່ປະທັບໃຈນັ້ນກໍຄືທຳມະຊາດທີ່ສວຍງາມເດ້ ບ້ານສາວນວນ ພີ່ນ້ອງ. ນີ້ແຫຼະຄືບັນຍາກາດທີ່ບໍລິສຸດ. ຕອນເຊົ້າໆ ຈະມີໝອກຄວັນເຕັມທະເລໝອກແຖວນີ້ ຖືວ່າອາກາດນີ້ສຸດປະທັບໃຈ ມາສູບອາກາດບໍລິສຸດ ເມື່ອຍແຕ່ວຽກແຕ່ງານ ໝົດມື້ໝົດເວັນ ຫຼືວ່າເຮັດຫັ້ນເຮັດນີ້ ມາຊົມທຳມະຊາດວິຖີຊາວບ້ານເຂດນີ້ ພີ່ນ້ອງ ປະທັບໃຈຫຼາຍນະ. ເຮົາໄດ້ມາເບິ່ງມາຊົມມາທ່ຽວ ດົນໆ ເຮົາຈັ່ງໄດ້ໂອກາດມາເທື່ອໜຶ່ງເນາະ ເພາະວ່າມັນໄກຫຼາຍພີ່ນ້ອງ ແຕ່ວ່າກໍຄຸ້ມຄ່າ ເວລາເຮົາໄດ້ມາ ເວລາເຮົາໄດ້ມາສຳຜັດກັບເຂດນີ້ເນາະ ຊົນນະບົດທີ່ຫ່າງໄກສອກຫຼີກ ແລະ ສິ່ງທີ່ເຮົາຕິດອົກຕິດໃຈນັ້ນກໍຄືຄວາມອຸດົມສົມບູນທາງທຳມະຊາດ ຍັງຄົງໃຫ້ໄດ້ເບິ່ງໄດ້ຊົມໄດ້ເຫັນ ແລະກະການດຳລົງຊີວິດຂອງເຂົາເຈົ້າຍັງດັ້ງເດີມ ລຽບງ່າຍ ຢູ່ລຽບຕາມແມ່ນ້ຳເຊບັງຫຽງເນາະ ແລະກະຢູ່ລຽບຕາມພູເຂົາອ້ອມລ້ອມນະ. ເປັນໝູ່ບ້ານທີ່ເລັກໆນ້ອຍໆ ເຮືອນຊານລ້ານແປຍັງຄົງແບບດັ້ງເດີມ ອຸດົມສົມບູນທາງທຳມະຊາດເນາະ ຖືວ່າສຸດທີ່ປະທັບໃຈນະ. ຖ້າເຮົາໄດ້ມາໄດ້ສຳຜັດເຂດນີ້ ເຮົາໄດ້ມາເຫັນແລ້ວ ເຮັດໃຫ້ເຮົານີ້ກັບເມືອແລ້ວຈະຄິດຮອດ ເວລາເຮັດວຽກເຮັດງານເມື່ອຍໆ ມາຈັບໂທລະສັບ ຫຼື ອີ່ຫຍັງຂຶ້ນມາເບິ່ງພາບທຳມະຊາດ ເຖິງວ່າໃນໂລກນີ້ມັນຍັງຄົງໜ້າຢູ່ ຍັງມີສິ່ງທີ່ງົດງາມຢູ່ສະເໝີ ຍັງມີສິ່ງທີ່ເຮັດໃຫ້ເຮົາມີຄວາມສຸກ ລ່າເລີງ ປອດໂປ່ງ ເດີນທາງມາສູບອາກາດບໍລິສຸດ. ສິ່ງທີ່ປະທັບໃຈນັ້ນກໍຄືວິວ ທີ່ຍັງແນມໄປທາງໃດກໍຄັກປະທັບໃຈເນາະ ໄດ້ພີ່ນ້ອງເອີຍ. ແຕ່ເລົ່າຝົນຟ້າໃນແຖວບ້ານລາວນີ້ເຂົາເອີ້ນວ່າເປຍພີ່ນ້ອງ. ພາສາຜູ້ໄທເຮົາເອີ້ນວ່າຝົນຟ້າ. ໂອ້ ຝົນເອງເລີຍເນາະ. ຂຶ້ນໄຮ່ບໍ່? ໄຮ່ຫຼືໄປກົ້ນມັນ? ກົ້ນມັນຫຼືທາງໄຮ່ນີ້? ທາງໄຮ່. ລາວນີ້ຕາດັງບໍ່ຮູ້ພີ່ນ້ອງ. ອັນນັ້ນຄືຊິແມ່ນອາຍະແລ້ວນະ ອາຍະບໍ່ ຫຼື ອາຈ້ວຍເຂົາເອີ້ນວ່າ. ລາວຮູ້ເສີຍໄດ໋ພີ່ນ້ອງ ອັນນີ້ບໍ່ຮູ້ເລີຍລາວ. ແຕ່ວ່າຝົນ ໂອ້ ເກັ່ງເນາະ. ຫຼາຍຄົນບໍ່ຖາງ ຄືວ່າຝົນຄູ່ໂດ່ງເລີຍນີ້? ຫຼາຍຄົນບໍ່? ຫຼາຍຄົນ ລາວຮູ້ຢູ່ຄັນຫຼາຍຄົນພີ່ນ້ອງ. ນີ້ແຫຼະຄືບັນຍາກາດໃນຊົນນະບົດ ຈະເຮັດຖ້ອຍດຽວໄດ້ທັງຜູ້ຍິງຜູ້ຊາຍພີ່ນ້ອງ. ແບ່ງວຽກກັນ ຮະ ພີ່ນ້ອງເອີຍ. ລາວພົ້ນແລ້ວ ບໍ່ໄດ້ເສຍດ້ວຍ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ເຮືອນນີ້ກໍເປັນຊົງດັ້ງເດີມ ເປັນເຂົາເຮັດສະໄໝແຕ່ກີ້ພຸ້ນແຫຼະ ນີ້ນະ ພີ່ນ້ອງເອີຍເນາະ. ໝູ່ບ້ານໃນຊົນນະບົດ ເຂົາເຈົ້າຈະປ່ອຍເລີຍໄດ໋ສັດນະ ບາງເຮືອນກໍຂັງໄວ້ ຈະແຕກຕ່າງກັນພີ່ນ້ອງເອີຍເນາະ ໃນບັນຍາກາດ. ສັງເກດເບິ່ງເຮືອນຊານລ້ານແປແຕ່ລະໝ່ອງແຕ່ລະບ່ອນພີ່ນ້ອງ ຍັງເປັນແບບຊົງບູຮານດັ້ງເດີມ ເຮົາໄດ້ມາສຳຜັດ ດົນໆເຮົາຈະໄດ້ມາເທື່ອໜຶ່ງນະ. ໄດ້ມາແລ້ວ ສິ່ງທີ່ປະທັບອົກປະທັບໃຈນັ້ນກໍຄືວິວທຳມະຊາດທີ່ຍັງຄົງອຸດົມສົມບູນ ແລະກໍສວຍງາມເນາະ ໄດ໋ພີ່ນ້ອງເອີຍ. ໃນຍາມເຊົ້າໆໄປນີ້ກໍຈະມີໝອກຄວັນເຕັມຢູ່. ໂອ້ ຍັງແປງລົດໄຖນາບໍ່ເດ? ເກມແກ້ມັນເນາະ. ຊື້ນັອດມາໃສ່ໃໝ່. ບໍ່ໄດ້ໃສ່ຝາແລ້ວບໍ່? ແບບນີ້ແລ້ວບໍ່? ວ່າຝາມັນຂຶ້ນນີ້ບໍ່ໄດ້ໃສ່ບໍ່? ບໍ່ໃສ່. ບໍ່ໄດ້ໃສ່ພີ່ນ້ອງ. ໃນຍາມພາວະສຸກເສີນໃສ່ແບບນີ້ເລີຍເນາະ. ແປງເອງເລີຍ. ບໍ່ມີແນວຝຸ່ນຊະບໍ່ນະ? ຫັນລົງເອົາເລີຍ. ໂອ້ ພີ່ນ້ອງເອີຍເນາະ. ລົດໄຖນານີ້ໜ້ອຍເຮືອນໃດຈຶ່ງຈະມີລະພີ່ນ້ອງເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດ. ຊ່ວງນີ້ເຂົາມີກິດຈະກຳໄປກົ້ນມັນ ໄປສັງຕ່າງໆນະ ກໍເລີຍເຮັດໃຫ້ບໍ່ຄ່ອຍມີຄົນຢູ່ເຮືອນແຫຼະພີ່ນ້ອງເນາະ. ຍາມເຊົ້າໆນີ້ເຂົາເຈົ້າເລີ່ມອອກໄປແຊວໆແລ້ວນະ. ບາງບ່ອນເຂົາເຈົ້າກໍຍັງຕຳຫັ້ນແຫຼະ ເຂົາມາຜັດເຂົ້ານີ້ ເຫັນບໍ່ນີ້ ໄກ່ກິນຢູ່ນີ້ພີ່ນ້ອງ ໄກ່ກິນນີ້ເນາະ ເຂົາເຈົ້າຜັດເດ້ນີ້ ຕອນເຊົ້າໆ ບາງໃດນີ້ເນາະ ເຂົາເຈົ້າຜັດເດ້ນີ້ ໄກ່ນີ້ພີ່ນ້ອງເນາະ. ແຫຼ່ງຕຳເຂົ້າເຈົ້າຢູ່ຫວ່າງນັ້ນພີ່ນ້ອງ ແຫຼ່ງຕຳເຂົ້າ ຕຳເຂົ້າບູຮານເນາະ. ສວາຍ ສວາຍ 6 ໂມງເຄິ່ງ 7 ໂມງນີ້ເຂົາເຈົ້າແລ້ວແລ້ວ ເຂົາຕຳແຕ່ 5 ໂມງ ແຕ່ເຊົ້າໆພຸ້ນໄດ໋ພີ່ນ້ອງ. ໂອ້ ຫວ່າງນັ້ນກໍຈະມີບ່ອນຕຳເຂົ້າຢູ່ພີ່ນ້ອງ ໃນຊົນນະບົດຄືເຫັນແຫຼະເນາະ. ຖ້າເຮົາໄດ້ໂອກາດ ຫຼືວ່າໄດ້ມາສຳຜັດກັບວິຖີຊີວິດເຂົາເຈົ້າແລ້ວ ເຮັດໃຫ້ເຮົາມີຄວາມສຸກໄປອີກແບບ ເໝືອນຢູ່ຄົນໃນມຸມໂລກ ເໝືອນຢູ່ໃນໂລກຈິນຕະນາການ. ການບັນຍາຍ ການຈິນຕະນາການໄປນານາພັນ ທີ່ເຮົາບໍ່ສາມາດຮັບຮູ້ໄດ້ໝົດທຸກຢ່າງພີ່ນ້ອງເນາະ ທີ່ເຮົາຖ່າຍທອດອອກໄປ ເຮັດໃຫ້ເປັນສາລະຄະດີອັນໃດໜຶ່ງ ທີ່ຍັງຄົງປະທັບໃຈ ສຸດທີ່ປະທັບໃຈເນາະ ໄດ້ພີ່ນ້ອງ. ເລີ່ມແບບຈະຄ້າຍເຮືອນໃນຍຸກບູຮານເກົ່າແກ່ແຕ່ກີ້ເນາະ ເໝືອນເຂົ້າວາບເຂົ້າມາໃນມຸມໂລກໜຶ່ງນະ. ໄດ້ພີ່ນ້ອງເອີຍ ທີ່ເຮົາໄດ້ເຫັນໄດ້ຊົມເນາະ. ບັນຍາກາດເຊົ້າໆ ແຕ່ 5 ໂມງເຊົ້າຫາ 9 ໂມງ ເຮົາຈະແນມເຫັນໝອກຄວັນ ທະເລໝອກຄວັນ ພູເຂົານີ້ຈະເຫັນໜ້ອຍດຽວໜຶ່ງພີ່ນ້ອງ. ມື້ນີ້ຖືວ່າໂອກາດດີໄດ້ມາໃນຍາມເຊົ້າໆນະ ມາຫາເຂົານ້ອງສາວນວນ ບໍ່ຮູ້ວ່າຊິພົບພໍ້ຫຼືບໍ່ເນາະ ເພາະການຕິດຕໍ່ບາງຄັ້ງມັນກໍຍາກໃນເຂດນີ້ນະພີ່ນ້ອງເນາະ. ຖືວ່າສຸດປະທັບໃຈຫຼາຍ ທີ່ເຮົາໄດ້ມາ ໄດ້ເຫັນ ໄດ້ເບິ່ງ ໄດ້ຊົມກັບບັນຍາກາດແບບນີ້ເນາະ ໄດ້ພີ່ນ້ອງ. ດົນໆຈະໄດ້ມາ ນານໆຈະໄດ້ໂອກາດມາບ້ານລາວເນາະ ເພາະວ່າຫົນທາງມັນໄກຫຼາຍ. ໄດ້ແປງລົດ ໄດ້ນັ້ນແຫຼະ ເຮົາຈະໄດ້ຮູ້ວ່າຫຼັກກິໂລແມັດມັນເທົ່າໃດເນາະ. ມື້ກ່ອນເຮົາ ລົດເຮົາເພ ເຮົາບໍ່ສາມາດຮູ້ຈັກ. ວັນນີ້ເຮົາຕັ້ງກິໂລແມັດແຫຼະ ສາມາດຮັບ ຮັບຮູ້ໄດ້ພໍດີ 250 ກິໂລນະ ມາຮອດບ້ານລາວນີ້ພີ່ນ້ອງເນາະ ມາຮອດບ້ານລາວນີ້ ພໍດີ 250 ກິໂລ. ເອີ ຫຼາຍໝ່ອງຫຼາຍບ່ອນກໍແຕກຕ່າງກັນໄປເລື້ອຍໆ ພີ່ນ້ອງເນາະ. ມາໃນຍາມເຊົ້າໆ ແບບນີ້ ເຂົາເຈົ້າຈະບໍ່ຄ່ອຍໄດ້ຢູ່ບ້ານແລ້ວ ອອກໄປໝົດແລ້ວພີ່ນ້ອງເນາະ. ເລີ່ມປ່ອຍງົວປ່ອຍຄວາຍແລ້ວ ໂປ່ງເລງໂປ່ງເລງເອົາແລ້ວພີ່ນ້ອງເນາະ ໂປ່ງເລງໂປ່ງເລງເອົາແລ້ວພີ່ນ້ອງເນາະ. ເຮືອນຫຼັງນີ້ເປັນເຮືອນແບບຈິນຕະນາການແຕ່ກີ້ເນາະ ເຂົາເຈົ້າມີເຮືອນ ແລ້ວກະມີເຮືອນສອງຫຼັງ ແລ້ວຈະມີຊານຢູ່ຫວ່າງກາງນະ. ຈະທຳໂດຍໄມ້ ເປັນແຕ່ຫຼັງຄາເປັນສັງກະສີນະ ກະຫັ້ນເປັນໄມ້ເປັນແປ້ນໝົດນະພີ່ນ້ອງເອີຍ. ຊົມບັນຍາກາດໃນຍາມເຊົ້າໆ ເນາະ ພີ່ນ້ອງເອີຍ. ມື້ນີ້ກໍໄດ້ໂອກາດດີໄດ້ມາສຳຜັດໃນຍາມເຊົ້າໆ ທີ່ເຂົາເຈົ້າກຳລັງເລີ່ມອອກໄປໄຮ່ໄປສວນໄດ໋. ເຂົາເຈົ້າບໍ່ຄ່ອຍຢູ່ບ້ານເນາະ ຄວາມຂະຫຍັນຂອງເຂົາເຈົ້າ ສັງເກດເບິ່ງເດີ່ນບ້ານເຂົາເຈົ້ານີ້ ເຂົາເຈົ້າປັດເກັ່ງໄດ໋ພີ່ນ້ອງ ປັດເກັ່ງ ເກືອບວ່າຄູ່ຫຼັງຄາເຮືອນເລີຍ ຄູ່ຫຼັງຄາບ້ານເນາະ. ອໍ ວິວທິວທັດທຳມະຊາດທີ່ສວຍສົດງົດງາມ ຫາເບິ່ງຫາຊົມໄດ້ຍາກແຫຼະພີ່ນ້ອງເນາະ. ນີ້ທີ່ເຮົາເຫັນມື້ກ່ອນນີ້ ລາວເປັນຊາວຫວຽດນາມເດ້ພີ່ນ້ອງ. ບັນຊວນ ສະບາຍດີ. ລ້ຽງງົວເຈົ້າເນາະ ລູກຫຼານໄປກົ້ນມັນມາແລ້ວເນາະ ສະໝອຍຢູ່ເນາະ. ເອີຍ ລ້ຽງງົວ ຜູ້ ງົວບັກໃຫຍ່ກໍຍັງກິນນົມຢູ່ພີ່ນ້ອງ. ເອີ ໂອ້ ໄດ້ຫຼາຍປີແລ້ວບໍ່ເຈົ້າມາຢູ່ພີ້ນະ? ໂອ້ ແຕ່ພຸ້ນເລີຍເນາະ ແຕ່ປົດປ່ອຍພຸ້ນເລີຍເນາະ. ປົດປ່ອຍ ຈົນໄດ້ລູກໄດ້ຫຼານໝົດເລີຍເນາະ ໄດ້ໃຜໄດ້ເຂີຍເລີຍເນາະ. ນີ້ຊາວຫວຽດນາມເດ້ພີ່ນ້ອງ ພີ່ນ້ອງທາງປະເທດຫວຽດນາມມາສ້າງຄອບຄົວຢູ່ບ້ານກອກນີ້ແຫຼະ ລາວກະ ບ້ານພີ່ເມືອງນ້ອງ ບ້ານໃກ້ເຮືອນຄຽງເນາະ. ແຕ່ຍອມຮັບວ່າທ່າທຳມະຊາດບ້ານລາວພີ່ນ້ອງ ສັງເກດເບິ່ງ ໂອ້ ຊຸດທີ່ປະທັບໃຈຫຼາຍນະ ເໝືອນຢູ່ໃນໝູ່ບ້ານລຶກລັບ ຫຼືວ່າຢູ່ໃນມຸມໂລກໜຶ່ງ ແບບຈິນຕະນາການ ໂລກໃນຈິນຕະນາການໃນເທບນິຍາຍອັນໃດອັນໜຶ່ງ ພີ່ນ້ອງເອີຍເນາະ. ງົວໂຕບັກໃຫຍ່ກິນນົມເນາະ ເອີຍ ພີ່ນ້ອງເອີຍເນາະ. ລືສີເນາະ ລືສີ ຢາກຂາຍລືສີເນາະ. ມາຢູ່ຫຼາຍຟ້າຫຼາຍປີ ມ່ວນເນາະຢູ່ພີ້ເນາະ. ມ່ວນ ເຮົາກໍຍັງຢາກມາຢູ່. ເອີ ມາຢູ່ພັດ ຈອນແຕ່ທຳມະຊາດພີ່ນ້ອງ ສັງເກດເບິ່ງນີ້ ແນມໄປທາງເລີກກໍ ໂອ້ ສຸດທີ່ປະທັບໃຈໄດ໋ ງົດງາມອີ່ຫຼີ ໝູ່ບ້ານເຂົາເຈົ້ານີ້ ໄດ້ມາເຫັນມາຊົມແລ້ວກໍຖືວ່າສຸດຍອດອະລັງການ. ຖ້າບໍ່ມີທະເລໝອກນີ້ເນາະ ຖ້າບໍ່ມີທະເລໝອກນີ້ ເຮົາກໍຈະແນມເຫັນວິວພູເຂົາ ທີ່ແນມເຫັນຂຶ້ນໄປນັ້ນ ໄຮ່ສວນເຂົາເຈົ້າຢູ່ເທິງພຸ້ນເນາະ ບ່ອນປູກເຂົ້າ ບ່ອນປູກແຂມ ຍາມແຂມເຂົາເຈົ້າກໍໄປເອົາອອງລົງມາແຕ່ເທິງພຸ້ນລົງມາເພື່ອຊິຮອດ ບໍ່ແມ່ນງ່າຍເດ້ພີ່ນ້ອງເນາະ. ສະບາຍດີ ເອີ ໄປກົ້ນມັນບໍ່? ແມ່ນ ເລີ່ມໄປກົ້ນມັນແລ້ວຊັ້ນນີ້ເນາະ. ເນາະ ພີ່ນ້ອງເອີຍ ແຕ່ວ່າທຳມະຊາດງາມຫຼາຍ ຖ້າໄດ້ມາສຳຜັດຕົວຈິງກໍຖືວ່າມີຄວາມສຸກຫຼາຍນະ ເວລາເຮົາເມືອເນາະ ເຮົາຍັງຄິດຮອດທີ່ເຮົາໄດ້ມາທ່ຽວຊົມ ເປັນກຳໄລຊີວິດ ເມື່ອຍຈາກການເຮັດວຽກເຮັດງານ ມາຢູ່ໃນມຸມໂລກໜຶ່ງ ເຂົ້າມາເປີດໂທລະສັບຂຶ້ນມາ ໄອແພັດ ຫຼືວ່າທີວີ ໂທລະທັດ ມາເຫັນສະພາບອາກາດທີ່ຍັງຄົງອຸດົມສົມບູນເນາະ ວິວງາມໆ ປະທັບໃຈ ເຮົາໄດ້ມາເຫັນ ຖືວ່າມີຄວາມສຸກພີ່ນ້ອງ ຜ່ອນຄາຍ ລ່າເລີງ. ເພາະວ່າເຂດນີ້ຍັງຄົງອຸດົມໄປດ້ວຍທຳມະຊາດທີ່ຍັງຄົງສວຍງາມນະ. ຊາວບ້ານເຂົາເຈົ້າກໍອອກໄປເລີ່ມໝົດແລ້ວແຫຼະ 7 ໂມງປາຍກວ່າໆນີ້ເລີ່ມໝົດແລ້ວພີ່ນ້ອງ. ເຂດນີ້ເຂົາເຈົ້າອອກໄປຫາຢູ່ຫາກິນເນາະ ຫຼືວ່າໄປກົ້ນມັນ ໄປໄຮ່ໄປສວນ ບາງຄົນກໍໄປຖາງໄຮ່ ແລ້ວແຕ່ວິຖີເຂົາເຈົ້ານະ ການດຳລົງຊີວິດແຕກຕ່າງກັນໄປເນາະ. ເມື່ອຍເວົ້າແລ້ວ ໝົດແລ້ວ ສຽງເວົ້າກະລາບລາບ ເປັນໝົດ. ໂອ້ ບໍ່ໄດ້ເດ້ ເຂົາຍັງຢູ່ ຢູ່ຫົວຄັນໄດບໍ່ໄດ້ ຜິດ. ຍາມສວາຍໆ ຈັ່ງເຫັນດວງຕາເວັນພີ່ນ້ອງເອີຍ ຄືເຫັນແລ້ວເນາະ. ສະບາຍດີນ້ອງສາວ. ໂອ້ ມາຮອດກໍເຮັດແຕ່ວຽກເຈົ້ານີ້ເນາະ. ຊຸມເຈົ້າສີຢູ່ບໍ່ນີ້? ສີ. ໄປສີຢູ່ເຮືອນໃຜວ່າບໍ່ມີໂຮງສີນະ? ໂຮງສີເຂົາ. ໂຮງສີພີ່ນ້ອງ. ໂດຍ. ຈ້າງບໍ່? ຈ້າງ. ສອບເທົ່າໃດນີ້? ສອບ 30 ພັນ. ສອບ 30 ພັນ. ໂອ້ 30 ພັນກີບພຸ້ນນະເນາະ. ໂດຍ. ເພື່ອຊິຫາເງິນໄດ້. ເປັນຈັ່ງໃດ ກົ້ນມັນໃກ້ຊິແລ້ວແລ້ວບໍ່? ໄດ້ຍິນຂ່າວກົ້ນມັນ. ຍັງ. ຍັງບໍ່ທັນໄດ້ແລ້ວເລີຍ. ໂດຍ. ມັນຈັກຄົນກົ້ນມັນນະ? ສາມສີ່ຄົນ. ສາມສີ່ຄົນ. ໂດຍ. ເວລາກົ້ນແລ້ວແຫຼະ ເຂົາເຈົ້າມາເອົາຢູ່ໃນສວນເລີຍບໍ່? ບໍ່ ໄປ ບາງຄົນກໍໄປເອົາຢູ່ສວນ ບາງຄົນກໍໄປຂາຍຢູ່ເຊັງບ້ານລາດ. ຊຸມເຈົ້າເດ້ ເຂົາມາເອົາຢູ່ສວນບໍ່? ມາເອົາຢູ່ສວນ. ໂລເທົ່າໃດເດນະ? ໂລ 1,200. ໂລ 1,200 ກີບພີ່ນ້ອງ ແມ່ນບໍ່? ໂດຍ. ໂລ 1,200 ກີບພີ່ນ້ອງເນາະ. ເພື່ອຊິໄດ້ໂລໜຶ່ງກໍບໍ່ແມ່ນງ່າຍ. ບໍ່ໄດ້ຈ້າງ ບໍ່ໄດ້ຫວ່ານບໍ່ແຖວນີ້ບໍ່? ບໍ່. ມີແຕ່ເຮັດເພື່ອເຮັດມັນເລີຍ. ໂດຍ. ມັນບໍ່ໄດ້ໂອກາດໄປສົ່ງແຮງເຂົາເນາະ. ແລະ ຊິໄດ້ປູກໃໝ່ບໍ່? ປູກໃໝ່. ຜູ້ນີ້ກໍເປັນບໍ່? ເປັນ. ນີ້ລະ ນີ້ຜູ້ນ້ອຍນີ້ ນ້ອງສາວບໍ່? ນ້ອງສາວ. ຫຼານ. ຫຼານ. ນ້ອງຫຼ້າ ນ້ອງສາວຫຼ້າ ນາງນວນ ພີ່ນ້ອງ ເຮັດສຸດຍອດ ຢ້ານໆ ອ້າຍ. ໜ້າເສຍດາຍໂຕບໍ່ໄດ້ນຳໝູ່ເນາະ. ແລະ ຍັງເອີຍ ໂຕປັນໃຫ້ເດີ ເງິນໃຫ້ເດີ ເດີ. ມາເຫັນບັນຍາກາດເຮືອນສາວນວນ ພີ່ນ້ອງ. ກິນເຂົ້າແລ້ວແລ້ວມື້ນີ້? ແລ້ວແລ້ວ. ໄດ້ເພິ່ນລະກິນນະ? ໄດ້ກົບຂຽດ. ໄດ້ກົບຂຽດ. ພາກັນໄປການມື້ຄືນນີ້ບໍ່? ໂດຍ. ການກັບອັນລາເອັນນີ້ບໍ່? ໂດຍ. ມີແຕ່ຄົນດຸໆ ຈຸເຈົ້າຫັ້ນເນາະ. ແມ່ນີ້ບໍ່ໄດ້ຫາກິນຫຍັງເລີຍເນາະ ໄດ້ຍ້ອນເຂົາເຈົ້າແຫຼະ. ພີ່ນ້ອງ ຊຸມຊົນເນາະ. ບໍ່ໃຫ້ຍາກດອກ ນະຄອນນ້ຳນະ ທີ່ເຮົາບໍ່ຍາກດອກ. ຂອບໃຈຫຼາຍໆເດີ ມີນ້ຳໃຈລະ ເຂົາຢາກອັນແຕ່ງພາເຂົ້າໃຫ້ນະພີ່ນ້ອງ ບໍ່ເຄີຍຍາກດອກເນາະ. ແຕ່ເຮົາກະສະບາຍພີ່ນ້ອງ ສະບາຍໆກັນເອງ ມາກະເປັນພີ່ນ້ອງກັນເດີ. ໂດຍ. ມາຖ່າຍທອດວິຖີຊາວລາວນີ້ແຫຼະ ໃນຊົນນະບົດ ດົນໆຈັ່ງໄດ້ມາອີກຄັ້ງນະພີ່ນ້ອງ. ເພື່ອຊິມາຮອດມາເຖິງກະ ສາວນວນຊ່ວງນີ້ລາວກະກົ້ນມັນພີ່ນ້ອງເອີຍ ນະ ກົ້ນມັນ ມຸຂະມຸມຢູ່. ຮອດເດືອນ 5 ນີ້ກະໝົດແລ້ວເນາະ ເຂົາກະຢ່າຊື້ແລ້ວເນາະ. ໂດຍ. ຊິໄດ້ປູກໃໝ່ບໍ່? ກົ້ນແລ້ວແຫຼະ. ປູກໃໝ່. ປູກ ເວລາປູກນີ້ຈ້າງເຂົາບໍ່? ບໍ່ ປູກເອງ. ເຮັດເອງເລີຍ. ໂດຍ. ເອົາ ວ່າຖາງໄຮ່ນະແລ້ວແລ້ວບໍ່? ຍັງ. ຍັງອີກ ຖາງໄຮ່ກໍໄດ້. ເອົາກົ້ນມັນຕໍ່. ໂດຍ. ກົ້ນມັນຊະກ່ອນ. ໂດຍ. ຫາເງິນເນາະ ມື້ໜຶ່ງໄດ້ບໍ່ 3-4 ແສນເນາະ ກົ້ນກັບພີ່ນ້ອງເອີຍ ໂລ 1,200 ກີບ ຮະ ໂລຖືກໆນີ້ໄດ໋ພີ່ນ້ອງເອີຍ ຢູ່ຊົນນະບົດນີ້ເນາະ ມັນໄກ ເອີຍເນາະ. ຂາຍມັນດິບເລີຍບໍ່? ໂດຍ. ຂາຍມັນດິບແລ້ວໄດ໋ພີ່ນ້ອງ ເພື່ອຊິຮອດຊິເຖິງເນາະ.